ລັດຖະບານເຮັດຫຍັງຢູ່ ຄືບໍ່ອອກມາແກ້ໄຂເດ? ນ້ຳມັນເອົາອອກມາຂາຍໂລດ ເຈົ້າຊິໄປກັກໄວ້ເຮັດຫຍັງ? ເອົາອອກມາຂາຍໂລດ. ປະທານຂຽວອອກມາຝາກເຖິງລັດຖະບານລາວວ່າ ລັດຖະບານເຮັດຫຍັງຢູ່ ຄືບໍ່ອອກມາແກ້ໄຂເລື່ອງນ້ຳມັນແພງແດ່? ກັກຕຸນນ້ຳມັນໄວ້ເຮັດຫຍັງ? ກິນເງິນພາສີປະຊາຊົນຊື່ໆບໍ? ຄືບໍ່ອອກມາແກ້ໄຂແດ່? ເປັນຈັ່ງໃດ? ໄປຟັງປະທານຂຽວກັນເລີຍທຸກຄົນ. ລັດຖະບານເຮັດຫຍັງຢູ່ ຄືບໍ່ອອກມາແກ້ໄຂເດ? ນ້ຳມັນເອົາອອກມາຂາຍໂລດ ເຈົ້າຊິໄປກັກໄວ້ເຮັດຫຍັງ? ເອົາອອກມາຂາຍໂລດເນາະ. ປະຊາຊົນເຂົາຢາກຕິດໜີ້ ກໍໃຫ້ເຂົາຕິດໄປລະແມ. ມັນຊິໄປບໍ່ເປັນລະໄດ໋ຫັ້ນນະ. ຄັນບໍ່ມີນ້ຳມັນກໍຄືຈົບທຸກຢ່າງໄດ໋. ສິນຄ້າອີ່ຫຍັງມັນກໍຂຶ້ນປົກກະຕິຢູ່ແລ້ວ ແຕ່ວ່າຄັນນ້ຳມັນຂຶ້ນນີ້ ສິນຄ້າມັນກໍຂຶ້ນຢູ່ແລ້ວເນາະ ມັນຂຶ້ນແນ່ນອນຢູ່ແລ້ວ. ແຕ່ວ່າມັນຊິບໍ່ມີລົດ ມັນບໍ່ມີນ້ຳມັນໃສ່ລົດນີ້ຕິ? ມັນຊິບໍ່ມີນ້ຳມັນໃສ່ລົດໄປແກ່ເອົາສິນຄ້າມາຂາຍນີ້ຕິ? ມັນເກີນໄປແລ້ວ ຊິຢູ່ຊິກິນຈັ່ງໃດຫັ້ນ? ກັກໄວ້ເຮັດຫຍັງນ້ຳມັນນັ້ນ? ເອົາມາຂາຍໂລດ. ແພງເທົ່າໃດກໍເອົາມາຂາຍນະແມ ເອົາມາຂາຍໃຫ້ເບິດໂລດ ບໍ່ຕ້ອງໄປກັກຕຸນໄວ້ ຄ່າເງິນເຟີ້ຈັ່ງຊັ້ນຈັ່ງຊີ້. ຢ້ານນ້ຳມັນຂຶ້ນ ຢ້ານຂາດທຶນ. ລັດຖະບານເຮັດຫຍັງຢູ່? ມີເງິນຫຼາຍກໍເອົາມາອຸດໜູນ ຊ່ອຍປ້ຳນ້ຳມັນ ຊ່ອຍຜູ້ປະກອບການຢູ່ລາວນະແມ ຊ່ວຍເຫຼືອປະຊາຊົນນະແມ. ເຮັດຫຍັງຢູ່? ກິນເງິນພາສີຂອງປະຊາຊົນ ກິນໄປຟຣີໆບໍ? ບໍ່ຊ່ວຍເຫຼືອປະຊາຊົນອີ່ຫຍັງບໍ?